ສິ່ງເສບຕິດມຶນເມົາຕ່າງໆນີ້ນະ ປະໂຫຍດໃນປັດຈຸບັນກໍຄືເຮັດໃຫ້ເຮົານະ ບໍ່ມີໂລກພະຍາດຫຼາຍ ເຮັດໃຫ້ເຮົາບໍ່ມີສະຕິອັນລືມຫຼົງ ເຮັດໃຫ້ເຮົາບໍ່ເປັນບ້າ ແລະ ປະໂຫຍດໃນເວລາຖັດໄປກໍຄືເປັນໄປເພື່ອສຸຄະຕິໂລກສະຫວັນ. ອັນນີ້ແມ່ນໂທດ ແລະ ປະໂຫຍດຂອງການມີສິນຫ້ານີ້ນະ ຂອງການຮັກສາສິນນີ້ນະ. ດັ່ງນັ້ນ ຖ້າບຸກຄົນໃດຕັ້ງໝັ້ນໃນສິນນີ້ນະ ຍ່ອມມີຄວາມສຸກທັງໃນປັດຈຸບັນ ແລະ ໃນເວລາຖັດໄປ ຫຼືວ່າໃນພົບໜ້າ ກໍຈະມີຄວາມສຸກ ຈະບໍ່ເຂົ້າເຖິງນະລົກ ກຳເນີດເດຍລະສານ ເປດວິໄສ ແຕ່ວ່າຈະໄດ້ສຸຄະຕິໂລກສະຫວັນເປັນທີ່ໄປໃນເບື້ອງໜ້າ. ການທີ່ວ່າເຮົາຮັກສາສິນນີ້ນະ ຮັກສາກາຍສຸດຈະລິດ ບໍ່ຂ້າ ບໍ່ລັກ ບໍ່ປະພຶດຜິດໃນກາມ ຮັກສາວາຈາໃຫ້ສຸດຈະລິດ ບໍ່ເວົ້າຕົວະ ບໍ່ເວົ້າສໍ່ສຽດ ສຽດສີ ບໍ່ເວົ້າຄຳຫຍາບຄາຍແຂງກະດ້າງ ແລະ ບໍ່ເວົ້າເພີ້ເຈີ້ໂລເລບໍ່ມີສາລະ. ອັນນີ້ແມ່ນສິນ ສິນກໍຄືຂໍ້ປະຕິບັດທາງກາຍ ທາງວາຈາ. ດັ່ງນັ້ນເຮົາຊາວພຸດແລ້ວ ຄວນທີ່